ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສາວໂບແຊນແນວ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ມື້ນີ້ສາວໂບກໍມາວັດພີ່ນ້ອງເອີຍ ມາວັດມາວາ. ມື້ນີ້ມາອັບເດດໃຫ້ເບິ່ງເນາະວ່າ ທາງວັດເຮົາໄດ້ເຮັດສາລາໄປຮອດໃສແລ້ວ ເພິ່ນເຮັດວຽກຫຍັງແດ່ເນາະ. ພະອາຈານໂທນເພິ່ນກໍລົງມາແຕ່ວຽງແລ້ວເນາະພີ່ນ້ອງ ໄດ້ສອງມື້ສາມມື້ແລ້ວ. ເຂົາເຈົ້າມາເຮັດອັນເພດານນີ້ກະໄດ້ຫຼາຍມື້ແລ້ວ ແຕ່ສາວໂບບໍ່ໄດ້ລົງມາພີ່ນ້ອງເອີຍ ສາວໂບກໍຍາກວຽກ. ມື້ນີ້ສາວໂບກໍຊິໄດ້ລົງມາຫາພະເດດພະຄຸນພະອາຈານໂທນເນາະ. ກ່ອນອື່ນກໍຂໍນ້ອມກາບນະມັດສະການພະອາຈານໂທນ. ໄປພີ່ນ້ອງ ດຽວໄປເບິ່ງພະອາຈານໂທນວ່າເພິ່ນເຮັດຫຍັງ. ໄປພີ່ນ້ອງ ເຂົ້າໄປເບິ່ງໄປຊົມວ່າເພິ່ນເຮັດສາລາຮອດໃສແລ້ວ. ພະອາຈານໂທນເພິ່ນກໍກຳລັງເບິ່ງວຽກເພິ່ນຢູ່ພີ່ນ້ອງ. ນ້ອມກາບນະມັດສະການຂ້ານ້ອຍພະອາຈານ. ໂດຍ ຈະເລີນພອນເນາະ. ແລ້ວມື້ນີ້ກໍຊິມາອັບເດດ ໂດຍ ໃນການເຮັດສາລາໂຮງທຳເນາະ ຂອງວັດສີສະຫວ່າງໃຕ້. ຂັ້ນຕອນຕອນນີ້ກໍຄືຕ້ອງຍັງເຮັດເພດານ ຄືເພດານນີ້ແຫຼະ ເງິນຜ້າປ່າທີ່ເຮົາເຮັດມາແຫຼະ. ໂດຍ ຂ້ານ້ອຍ ແລ້ວກໍຊື້ເພດານ ແລ້ວກໍເຮັດ ແລ້ວກໍເຮັດພ້ອມກັນຄືຊ່າງໄຟເນາະ ຊ່າງໄຟກໍໄດ້ເຮັດຊ່າງໄຟ. ໂອ້ ສະນັ້ນງົບເຮົາບໍ່ພໍ ກໍມີແຕ່ຄ່າອຸປະກອນເຄື່ອງໄຟ ພວກເພດານຮຽບຮ້ອຍພໍໄປແລ້ວ. ໂດຍ ງົບບໍ່ພໍໂຕໃດຂ້ານ້ອຍ? ບໍ່ພໍແຕ່ດອກໄຟ. ໂອ້ ບໍ່ພໍດອກໄຟ ບໍ່ທັນມີເຈົ້າພາບດອກໄຟ. ດອກໄຟ ຜູ້ໃດເປັນເຈົ້າ ດອກໄຟນີ້ມີຢູ່ 72 ດອກ. ໂອ້ ດອກມົນໆ ດອກລະ 180 ບາດ ແລ້ວກໍດອກໃຫຍ່ ດອກກາງຫ້າດອກ. ອໍ ດອກລະ 1,500 ດອກກາງ ດອກໃຫຍ່ ດອກມົນໃຫຍ່ ບາດ ແພງເນາະຂ້ານ້ອຍ. ແພງເລີຍ. ໂອ້ ເພດານນີ້ມັນຊິເປັນ ໂຕນີ້ສອງຊັ້ນຢູ່ນີ້. ອໍ ຊັ້ນກາງ ໂດຍ ຊັ້ນ ໂຕນີ້ມັນຊິມີ ມັນຊິເຮັດຫຼຸມອີກ. ໂອ້ ໂດຍຂ້ານ້ອຍ. ເຂົາວ່າບໍ່ມາເຮີ້ຍ. ສຳລັບຄືພວກຍັງແຕ່ລະບົບໄຟວ່າຊັ້ນຊະ. ໂດຍ ອັນນັ້ນ ກາຍນັ້ນກະ ອັນນີ້ກໍຈ່າຍຮຽບຮ້ອຍແລ້ວ ອັນນີ້ກໍຈ່າຍ. ໂອ້ ໂດຍ ໂດຍ. ອັນນີ້ ຍັງເຫຼືອແຕ່ລະບົບໄຟ ລະບົບໄຟວ່າຊັ້ນຊະ. ໂດຍ ຮຽບຮ້ອຍແລ້ວ. ໄຟ ມູນຄ່າທີ່ເຮົາຂາດແຄນນີ້ປະມານເທົ່າໃດຂ້ານ້ອຍ? ຫ້ວຍ ດອກໄຟກັບດອກອັນນັ້ນເກືອບ ດອກມົນນີ້ນ້ອຍເກືອບໝື່ນປາຍແລ້ວເດ້. ເກືອບໝື່ນປາຍ 15,000. ດອກໃຫຍ່ນີ້ກໍອັນນັ້ນເກືອບ 5,000. ໂອ້ ລວມທັງຄ່າສອບຄ່າສ້າງ ສາຍຟອກສາຍໄຟ ເກືອບ 20,000 ປາຍພຸ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ຄ່າສ້າງໄປ ຄ່າສ້າງມັນກໍເອົານຳ 4,000 ມັນກໍເອົາບໍ່ຫຼາຍ. ຄ່າມາແລ່ນໄຟບໍ່ຂ້ານ້ອຍ? ໄຟ. ໂອ້ ໂດຍ. ກັນເອງ ໃສ່ອັນ ແລ່ນລະບົບໄຟແລ້ວ ຍັງຈະໃຫ້ສ້າງເພດານເພິ່ນມາເຮັດຕື່ມ. ໂອ້ ເພາະເພດານຕ້ອງໄດ້ເຮັດໄຟກ່ອນ ແລ້ວກໍຈະເຈາະຮູໄວ້ ເຈາະ. ໂດຍ ຂ້ານ້ອຍ. ລະບົບໄຟມັນແພງ ກໍໄດ້ຊື້ທໍ່ນີ້ບໍ່ ມັນໄດ້ໃສ່ທໍ່ ປົກກະຕິຄັນບໍ່ໃສ່ທໍ່ມັນກໍບໍ່ປານໃດດອກ. ໂດຍ. ເຮົາຊິແລ່ນໄປໂລດ ແຕ່ວ່າຢ້ານມັນອັນຕະລາຍ ມັນບໍ່ໃສ່ທໍ່. ໂດຍ ຕ້ອງໃສ່ທໍ່ກ່ອນ. ໃສ່ທໍ່ແລ້ວ ໃນອະນາຄົດຂ້າງໜ້າພຸ້ນແຫຼະ. ໂດຍ ຂ້ານ້ອຍ. ຕໍ່ນີ້ຄືວ່າຊິໄດ້ແລ່ນເບິດນີ້ ແມ່ນເບິດ ຊິໄດ້ໃສ່ທໍ່ເບິດນີ້. ໃສ່ທໍ່ເບິດເລີຍ. ໃສ່ທໍ່ເບິດເລີຍ. ໂອ້ ເພື່ອຄວາມປອດໄພເນາະຂ້ານ້ອຍ. ຄວາມປອດໄພ ຊິພໍແລ້ວກໍພໍນີ້ຊື້ໃໝ່. ໂອ້ ຕໍ່ ເພາະມັນໄດ້ໃຊ້ຫຼາຍ ແຕ່ລະດອກໄຟມັນໄດ້ໃຊ້ທໍ່ເບິດ. ໂດຍ. ດອກໄຟໄປທາງໃດກໍໃຊ້ທໍ່ເບິດ ສາຍໄຟໄປວ່າ ພວກເກົ່າທີ່ໄດ້ເອົາອອກເບິດ ສາຍຕົວຂາວ. ໂອ້ ສາຍເກົ່າສີຂາວໆນີ້ຊິໄດ້ປ່ຽນອອກ. ເອົາອອກເບິດ ບໍ່ໄດ້ໃຊ້ແລ້ວ. ໂອ້ ຊິເອົາຕົວໃໝ່ຕົວໃສ່ທໍ່ນີ້. ໂອ້ ລະບົບໄຟຫັ້ນແຫຼະ. ໂດຍ. ຜູ້ໃດມີສັດທາເນາະ ຢາກເປັນເຈົ້າພາບສັດທາກໍຈະເລີນພອນໄດ້. ໂດຍ. ກໍແຕ່ຜູ້ລະດອກສອງດອກກໍແລ້ວແຕ່ເນາະ. ໂດຍ ຂ້ານ້ອຍ. ຢາກຮ່ວມນຳກໍ ເປັນເຈົ້າພາບນຳກັນເນາະ. ເຮັດເອງບໍ່ ຫຼືວ່າທາງໃດກໍແລ້ວແຕ່. ໂດຍ. ເຈົ້າພາບຂອງກັນຈອງໄປໄດ້ກໍໄດ້ເນາະ. ໄຟກໍໄດ້ ເປັນປັດໄຈກໍໄດ້ ເປັນສັ່ງມາເລີຍເນາະ. ໂດຍ. ຜູ້ໃດຊື້ເປັນດອກໄຟມາໃຫ້ກໍຊິບອກລຸ້ນໃຫ້ພ້ອມ ແລ້ວກໍຊິສົ່ງໃຫ້. ໂດຍ. ມີລຸ້ນພິລິບ ຖ້າລຸ້ນທຳມະດາກໍຄື 100 ປາຍກໍມີເນາະ. ໂອ້ ໂດຍ. 100 ບາດ ບາງທີກໍ 120 100 ນັ້ນ 180 ດອກໃຫຍ່ກວ່າຫັ້ນມັນກໍມີ ແພງກວ່າຕື່ມ. ໂດຍ. ຂະໜົມດີລຸ້ນ ມາໄຟດັບຄົນດຽວນີ້ ທີ່ໄດ້ເຮັດລະບົບພວກນີ້ແຫຼະ. ໂດຍ. ທີ່ເຫັນນັ້ນແຫຼະ ຍາດໂຍມທີ່ວ່າທາງເຈົ້າພາບເຈົ້າສັດທາ ທາງ SA ເນາະ ທາງປ່າ ຫຼືວ່າໄດ້ສົມທົບກໍໄດ້ເຮັດ ເພິ່ນຍາດໂຍມໄດ້ເຫັນນີ້ແຫຼະ. ໂດຍ ຂະໜົມ ຈັກໜ້ອຍເຂົາເຈົ້າເຮັດເພດານແລ້ວ ມາຖ່າຍຕື່ມ. ໂດຍ. ຕອນນີ້ເຂົາເຈົ້າຍັງແລ່ນໂຄ້ງກ່ອນ. ໂດຍ. ໂຄ້ງໃສ່ເພດານ ຫຼັງຈາກໃສ່ເພດານແລ້ວຮຽບຮ້ອຍ ກໍຊິໄດ້ແຕ້ມຮູບແລ້ວບັດນີ້ ຂ້າງໆນີ້ ໂອ້ ມີແຕ່ຕັ້ງຢູ່ໃນນີ້ ເພດານມີແຕ່ຕັ້ງຢູ່ໃນນີ້. ໂອ້ ຕັ້ງເພດານຂຶ້ນຈັ່ງຊີ້ບໍ່ຂະໜົມ? ໂອ້ ຕັ້ງຂຶ້ນຄືແຜ່ນນີ້ພີ່ນ້ອງ. ເອີ ຕັ້ງຂຶ້ນແບບນັ້ນ. ໂອ້ ຢາກຕັ້ງຂຶ້ນແບບນັ້ນແລ້ວ ຊິໄດ້ແຕ້ມຮູບແລ້ວ. ແຕ້ມຮູບພະເວດບໍ່ຂະໜົມ? ແຕ້ມຮູບພະເວດ ຮູບຫຍັງຫັ້ນແຫຼະ. ໂດຍ. ຮູບພະເຈົ້າສາ ຂອງພະພຸດທະເຈົ້າເຮົາ ຄັນມັນເຫຼືອ. ໂດຍ. ຄັນເຫຼືອຮູບພະເວດ ແຕ້ມ ແຕ້ມແຕ່ລະກັນ ແຕ່ລະກັນໄປ. ໂດຍ. ກໍຖືວ່າຄັນໄດ້ແຕ້ມອັນຮູບນີ້ກໍຕ້ອງໃຊ້ເງິນອີກເນາະຂະໜົມ. ແຕ້ມຮູບນີ້ກໍຍັງບໍ່ຮູ້ເລີຍ ຍັງຊິຖາມຊ່າງແຕ້ມຮູບພຸ້ນແຫຼະ ວ່າເຂົາເຈົ້າຊິເອົານຳຮູບເທົ່າໃດ. ໂດຍ. ແຈ້ງຕື່ມ. ໂດຍຂະໜົມ. ຮູບນີ້ເປັນເຈົ້າພາບຮູບນີ້. ໂດຍ. 2000 ບໍ່ ຫຼືວ່າເທົ່າໃດ ກໍຍັງຊິຖາມຊ່າງຕື່ມ. ໂດຍຂະໜົມ. ມີແຕ່ແຈ້ງໃຫ້ພວກຍາດໂຍມໄປກ່ອນ ສຳລັບງົບທີ່ຂາດກໍຄືໄຟຫັ້ນແຫຼະ ລະບົບໄຟຫັ້ນແຫຼະ. ໂດຍ. ສຳລັບເພດານພວກນີ້ ຊ່າງເຂົາເຈົ້າກໍຍັງຊິໄລ່ເນາະ ເຂົາເຈົ້າແມັດກາເລລະ 100 ເຂົາເຈົ້າສ້າງເພດານ ເຂົາເຈົ້າໄລ່ເປັນແມັດກາເລ. ໂອ້. ໝາຍຄວາມວ່າເຂົາເຈົ້າແລ້ວແທກ ເຂົາເຈົ້າເຮັດແລ້ວຈັ່ງຊິໄດ້ແທກລົງໄປໃຫ້ ເຂົາເຈົ້າບໍ່ຮູ້ຊິຖືກເທົ່າໃດ. ຈັກແມັດ ຈັກແມັດ. ເອີ ບໍ່ ວ່າຊິຖືກຈັກແມັດ. ໂອ້. ຄາດການໄວ້ກໍປະມານ 3-4 ໝື່ນນີ້ແຫຼະ. ໂດຍ. ສຳລັບຄ່າສ້າງທີ່ວ່າເຮັດເພດານ. ກໍຫຼາຍພໍສົມຄວນເນາະຂະໜົມ. ພໍສົມຄວນວ່າກັນ ຖ້າເບິ່ງແທກແລ້ວ ແລ້ວກໍວ່າທັງນີ້ແທກຕັ້ງຢູ່ ເຂົາເຈົ້າກໍໄລ່ເນາະ ແທກ. ໂອ້. ສູງສ່ຳໃດສ່ຳໃດກໍ ມັນກໍເລີຍປະເມີນຍັງບໍ່ທັນໄດ້ ປະເມີນຄ່າວໆຊື່ໆ. ໂດຍ. ເພາະວ່າເຂົາເຈົ້າເຮັດແລ້ວ ເຂົາເຈົ້າແທກຕົວຈິງເລີຍ. ໂດຍ. ອາດຊິຫຼາຍກວ່າຫັ້ນ ຫຼືວ່າຫຼຸດກວ່າຫັ້ນ ກໍຍັງບໍ່ຮູ້ເນາະຂະໜົມ. ຍັງບໍ່ຮູ້. ໂດຍ. ຄ່າວໆປະມານນັ້ນ ເພາະວ່າເນື້ອທີ່ເຮົາໄລ່ຄ່າວໆແລ້ວກໍປະມານນັ້ນ ໄລ່ເນື້ອທີ່ຂອງເຮົານີ້ນະ. ໂດຍ. 24 ຕອນນັ້ນມີຢູ່ 24 ແມັດ ບໍ່ 64 24 ແມັດ ຄູນ 12 ແມັດນີ້ນະ. ໂອ້. ຄູນຕາມຕາລາງມັນຊື່ໆ. ໂດຍ. ໃຫ້ມັນຄ່າເງິນອອກມາສ່ຳນັ້ນ. ໂດຍຂະໜົມ. ວ່າຄັນເຮົາໄລ່ແທກຂຶ້ນ ຕົ້ນທີ່ມີແທກວາງ ແທກວາງ ມັນກໍຊິເພີ່ມຂຶ້ນ. ໂດຍ. ມີແຕ່ລະບົບໄຟ ກໍເຮັດລະບົບໄຟກ່ອນ ຈັ່ງມັນກໍໄດ້ເອົາໂຕໄຟນີ້ມັນຕ້ອງໄດ້ເຮັດໄປຄວບຄູ່ກັນ. ໂດຍຂະໜົມ. ວ່າເຮັດລະບົບໄຟແລ້ວ ຊ່າງເພດານເຂົາຈະຊິມາເຮັດ. ໂອ້ ໂດຍ. ຊ່າງເພດານເຂົາເຈົ້າກໍໄປເຮັດຫຼັງອື່ນກ່ອນ. ໂດຍ. ກໍມີຫຼາຍງານ. ເອົາໄປທີລະຂັ້ນຕອນເນາະຂະໜົມ. ຕອນຄ່ອຍ ຕອນນີ້ມັນຕ້ອງສ້າງ. ໂດຍ. ຄືລະບົບໄຟນີ້ມາຄ່ອຍເຮັດ ຕັ້ງແຕ່ວານນີ້ເຂົາເຈົ້າກໍເລີ່ມມາເຮັດແຕ່ວານ. ໂອ້. ເຮັດໄວບໍ່ໄດ້. ມາເດີ ມາເດີ ກິນກາເຟ ຕົ້ມນ້ຳນີ້. ເຮັດໄວບໍ່ໄດ້. ມາ ມາ. ຄ່ອຍໃສ່ ໃສ່ເບິດ. ໂອ້. ຈະໄດ້ໃສ່ທໍ່ເຫຼືອງໆ. ໂດຍ. ໄດ້ແລ່ນປັກລົງມາ ປັກຕົວນັ້ນແຫຼະ ປັກ. ໂດຍ. ໂອ້. ແລ່ນປັກໄຟລົງມາໄວ້ ເຂົາເຈົ້າສຽບກະດານໄຟ ຊິແຍກຂອງໃຜຂອງມັນນະ. ໂດຍ. ເປີດທາງນີ້. ເຮັດຄັກອີ່ຫຼີເນາະຂະໜົມ. ເອີ ແລ້ວມາໃສ່ກະດານແລ້ວຈັ່ງຊິຄັກ ອັນໃສ່ກະດານ ອັນນີ້ກໍຍັງມີແຕ່ເຂົາເຈົ້າແລ່ນໂຄ້ງໄວ້ຊື່. ໂດຍ. ເຂົາເຈົ້າໃສ່ກະດານເຂົ້າໄປ. ກຳລັງອັນຂຶ້ນໂຄງ. ເອີ ໂຄງເພດານໄວ້ ຄວາມຄືບໜ້າເນາະ. ໂດຍຂະໜົມ. ຄາດການກໍປະມານເດືອນໜຶ່ງອາດຈະແລ້ວ ປະມານກັນເຂົາເຈົ້າເຮັດແທ້ວ່າມັນ ອັນເທິງເພດານນີ້ບໍ່ຂະໜົມ? ເອີ ເພດານ. ໂອ້. ເຂົາເຈົ້າລົງມືແທ້ໆ ເພດານກໍປະມານທິດສອງທິດກັນອາດຈະແລ້ວ. ໂດຍຂະໜົມ. ຈຳມັນນະ. ໂດຍ. ອັນນີ້ເຂົາເຈົ້າເຮັດ ອັນນີ້ກໍມີແຕ່ສອງສາມມື້ແລ້ວເຮັດ. ໂອ້ ໂອ້ ໄວເນາະ. ເຮັດໄວ ສີ່ຫ້າຄົນເຂົາເຈົ້າ. ໂອ້ ໂດຍ. ແລ້ວກໍມີທີມງານເຂົາເຈົ້າ. ຄືວ່າເຫັນມາຫ້າຄົນ. ແມ່ນແຫຼະ ພວກວັດສະດຸອຸປະກອນຊື້ມາໃຫ້ເຈົ້າ. ຊ່າງເພິ່ນກໍກຳລັງນະ ແລ່ນສາຍໄຟ ພໍ ແຕ່ວ່າຄິດໄລ່ມັນກໍໜ້າຈະພໍ ຄັນບໍ່ພໍ ໂດຍ ຍັງໜ້ອຍນະ. ໂດຍ. ພໍກໍຍັງໜ້ອຍ. ສ້າງໄຟ ສາຍໄຟນີ້ຊິໄດ້ຊື້ອີກນີ້ ມັນບໍ່ພໍ. ສາຍໄຟບໍ່ພໍບໍ່ຂະນ້ອຍ? ແມ່ນ. ອໍ ສາຍໄຟຕົວນີ້ມັນໄດ້ແລ່ນແຕ່ລະອັນແຕ່ລະອັນນີ້ ມັນໄດ້ຕັດ ຕັດ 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 ຕັດໄປຫາດອກໄຟແຕ່ລະອັນແຕ່ລະອັນ. ໂດຍ. ສະນັ້ນຊິເອົາໄປຊື້ໃຫ້ເຂົາເຈົ້າເປັນຊອງ ມັນມີຂໍ້ຕໍ່ຂໍ້ຫຍັງອີກ. ອໍ ຕ້ອງອອກໄປຊື້ຂໍ້ຕໍ່ຫຍັງອີກ. ຂໍ້ຕໍ່ອີກ ເວລາເຮົາແລ່ນມັນຊິມີຂໍ້ຕໍ່. ໂດຍ. ເຮົາຊິຟາດໄປເລີຍ ມັນບໍ່ງາມ ຟາດມັນຂໍ້ຕໍ່ ຕ້ອງມີຂໍ້ຕໍ່ຂໍ້ງໍເນາະ. ເຮົາຄືແລ່ນ ຄືແລ່ນຍາກ ແລ່ນໄປບໍ່ໄດ້ເສຍກາວເສຍຫຍັງ. ໂດຍ. ເຮົາສຽບໄປເລີຍ ເພາະວ່າຢ້ານ ກໍບໍ່ໄດ້ໃສ່ກາວ ເວລາເຮົາແປງ ມັນຈະແປງງ່າຍ. ໂດຍ. ທີ່ວ່າຊິຟາດໄປຄືສາຍຂາວໆນີ້ ເຮັດແບບນັ້ນນະ ຢ້ານອັນຕະລາຍ ບໍ່ເຄີຍເຮັດແບບນັ້ນ. ອໍ ຟາດໄປໂລດນຳບໍ່? ຟາດໄປແບບນັ້ນກໍໄດ້ ມັນກໍປະຢັດງົບ. ໂດຍ ແຕ່ວ່າມັນບໍ່ດີເນາະ. ຢ້ານມັນຈຸເປັນຫຍັງມາເດ້. ຢ້ານໄຟຮົ່ວໄຟຊຶມ. ໄຟຮົ່ວໄຟຊຶມ ເອົາເບິ່ງນີ້ໄດ້ເອົາອອກເບິດແລ້ວ ແລ້ວກໍຊິເອົາອອກເບິດ ໃຫ້ໄຕ້ຊົ່ວຄາວແລ້ວ. ອໍ ໂດຍ. ປູດເບິດ ແລ້ວກໍຊິໄດ້ໃສ່ ດອກໄຟມົນໆຫັ້ນແຫຼະ. ໂດຍ. ດອກໄຟມົນນະ ກໍບໍ່ໄດ້ຊື້ເທື່ອນັ້ນແຫຼະ ບໍ່ໄດ້ຊື້ໂຕນີ້ມາກ່ອນ ເພາະມັນຍັງບໍ່ໄດ້ໃຊ້ໂຕມົນໆ. ອໍ ໂດຍ. ບໍ່ມີງົບ ກໍເລີຍເອົາໂຕນີ້ກ່ອນ. ໂດຍ. ງົບໂຕນີ້ກໍເອົາເງິນປະປາແຫຼະມາຊື້ກ່ອນ ເພາະວ່າສ້າງເງິນຄ່າສ້າງເຂົາເຈົ້າກໍບໍ່ຕ້ອງໄດ້ເອົາຫຼາຍຫັ້ນນະ ເອົາເລີຍ. ໂດຍ. ໄປໂຍກມາ ໂຍກມາໃສ່ໂຕນີ້ກ່ອນ. ໂດຍ. ມີສັດທາມາຕື່ມ ເຮົາກໍໃຫ້ເຂົາເຈົ້າຕື່ມ. ເພື່ອມີສັດທາມານຳຫຼັງເນາະຂະນ້ອຍ. ໂຕໃດມັນຈຳເປັນເຮົາກໍໃສ່ກ່ອນ. ໂດຍ. ແລະ ແລ້ວເບິດແຫຼະ ສະຫຼຸບເບິ່ງວ່າມັນ ເບິດເທົ່າໃດ ເບິດເທົ່າໃດ. ໂດຍ. ເບິດເທົ່າໃດ ປີໜ້າກໍໄດ້. ໂດຍຂະນ້ອຍ ທາງນີ້ມັນຢາກມືດ. ປີໜ້ານີ້ແນວໃດກໍຄາດການວ່າໜ້າຈະໄດ້ສະຫຼອງ. ໂອ້ ໂດຍ ໂດຍ ກໍຖືວ່າ ມັນມີແຕ່ເພດານແລ້ວ ແຕ້ມຮູບກໍຖືວ່າໝົດແລ້ວ. ໂດຍ. ເພດານແລ້ວກໍແຕ້ມຮູບ. ແລ້ວພວກນີ້ກໍຊິເທພື້ນ ເທອັນນັ້ນອອກ ເທກັນເປື້ອນບໍ່ຂະນ້ອຍ? ເປື້ອນ. ໂອ້ ເບິ່ງງົບນັ້ນແຫຼະ. ໂດຍ. ມາຊ່ອຍກັນເດີພີ່ນ້ອງເອີຍ ໃຫ້ມັນແລ້ວໄວໆ ໃຫ້ສຳເລັດໄວໆເນາະ ພະອາຈານ. ບາດສຸດທ້າຍເລີຍ ບາດສຸດທ້າຍ ບຸນກ້ອນສຸດທ້າຍໄດ້ບາດ. ເອົາຕົວນີ້ຂຶ້ນໄປແລ້ວກໍຖືວ່າໝົດແລ້ວບັດນີ້ ກັບສາລາ ຄັນວ່າຈະເຮັດເພດານ ແຕ້ມຮູບກໍຖືວ່າ. ໂດຍ. ແກ່ຢູ່ ກໍມີແຕ່ຊິທາສີໃໝ່ທັງເທິງແປງນີ້ແລ້ວ ແລ້ວ. ໂອ້. ທາສີຊິບໍ່ປານໃດດອກ ທາສີໃໝ່ມັນກໍຊິສະຫຼອງ. ໂດຍຂະນ້ອຍ. ພະອາຈານລົງມາເຫິງບໍ່ຂະນ້ອຍ? ບໍ່ ຈັກໜ້ອຍກໍກັບ ນີ້ເພິ່ນແລ່ນໄປແລ້ວກໍກັບ. ໂອ້. ປະມານສອງສາມມື້ກໍກັບ. ໂອ້ ຊ່ວງນີ້ເຂົາປິດເທີມ. ໂດຍ. ເທີມ ກໍເລີຍລົງມາ. ໂດຍຂະນ້ອຍ. ແລ້ວວຽກມັນກໍກັບ ແລ້ວຈະເບິ່ງ ບອກເຂົາເຈົ້າແລ່ນຈຸດໄຟ ໂດຍ. ໄຟຂອງມັນກໍຍ້າຍໄປເບິດຮຽບຮ້ອຍເບິດແລ້ວ. ໂອ້. ສະບາຍແລ້ວບັດ ຍ້າຍໄປລົງເສົາເບິດ. ລົງເສົາເບິດແລ້ວ. ໂອ້. ມັນຍັງແຕ່ສາຍປັກເລີນີ້ແຫຼະ ທີ່ສຽແມ່ນເອົາລະບົບ ເອົາສາຍໄຟມາແລ້ວ. ໂດຍ. ພະອາຈານເພິ່ນລົງມາເບິ່ງຄວາມຮຽບຮ້ອຍພີ່ນ້ອງ ມາຈັດຄວາມລະບຽບ. ໂດຍ. ເຂົາເຈົ້າເຮັດແລ້ວ ແລ້ວກໍເອົາເບີຫຍັງເຂົາໄວ້ ມັນຕິດຕໍ່ທັງທີ່ມັນບໍ່ໄດ້ລົງມາ ແລ້ວກໍຕ້ອງປະສານງານຫາເຂົາ. ໂດຍ. ບາງອັນບາງຢ່າງເຮົາກໍຕ້ອງໄປໂທຫາກັນ. ໂດຍຂະນ້ອຍ. ປະສານງານກັນ ວ່າແບບເຮົາຈະເຮັດໄດ້ ຕົວນີ້ແຫຼະ ມັນຈະເປັນສອງຊັ້ນ ລະບົບເພດານ. ໂອ້ ຂະນ້ອຍລະຄິດວ່າຊິພຽງ ກໍເລີຍບໍ່ແມ່ນເນາະ. ເປັນຫຼຸມລົງມາ. ໂອ້. ໄດ້ຕັ້ງຂຶ້ນແລ້ວກໍຕັ້ງຂາວໆ. ໂດຍຂະນ້ອຍ. ຕັ້ງຂາວໆຂຶ້ນແລ້ວກໍຊິໄດ້ ໂອ້ ຄືຊິງາມເນາະຂະນ້ອຍ. ຖ້າເບິ່ງ ຖ້າເບິ່ງມັນສຳເລັດ. ອະລັງການຂະໜາດເລີຍ. ຖ້າເບິ່ງມັນສຳເລັດ ປານໃດເນາະ. ໂດຍຂະນ້ອຍ. ຊັ້ນກໍເຊີນຈະເລີນພອນເນາະ ເອົາບັນດາຍາດໂຍມ ຜູ້ວ່າຢາກມີເຈົ້າພາບສັດທາ ຢາກມາຮ່ວມເປັນດອກໄຟບໍ່ ຫຼືວ່າເປັນສາຍໄຟ ຫຼືວ່າເປັນປັດຈຸປັດໄຈເນາະ ເພາະວ່າບາງຢ່າງທີ່ມັນບໍ່ພໍກໍຊິໄດ້ຊື້ໃໝ່ ເພາະວ່າອັນນີ້ເຮົາປະເມີນຄ່າວໆ ຊື້ມາວັດຖຸອຸປະກອນເນາະ ຄືນີ້ ໂດຍ ຊື້ສາຍໄຟນີ້ບໍ່ພໍກໍຊິໄດ້ອອກໄປຊື້ໃໝ່ນີ້. ໂດຍ. ມັນກໍປະເມີນຍັງບໍ່ໄດ້ນະ ເພາະວ່າເຮົາສ້າງເຂົາເຈົ້າເຮັດຕົວຈິງແລ້ວ ບາງອັນມັນກໍເຮົາຄິດໄລ່ຍັງບໍ່ນັ້ນເນາະ ເຮົາກໍໄດ້ຊື້ມາໃຫ້ເຂົາເຈົ້າຕື່ມ. ໂດຍ. ຈະເລີນພອນເນາະ ຍາດໂຍມຜູ້ໃດຢາກເປັນເຈົ້າພາບເຈົ້າສັດທາ ກໍສາມາດຕິດຕໍ່ມາໄດ້ເນາະ ທາງເຟສ ທາງຢູທູບ ທາງເຈໂບເນາະ ແລ້ວກໍຫຼືວ່າທາງບ່າວເອງເນາະ ຫຼືວ່າທາງນາຍບ້ານ ຫຼືວ່າທາງໃດກໍໄດ້ ສອງທາງເນາະ ຕິດຕໍ່ ໂດຍ. ເຂົ້າມາອະນຸໂມທະນາຕາມກຳລັງສັດທາຂອງຍາດໂຍມເນາະ. ລະເລັກຄົນລະໜ້ອຍ ເພື່ອວ່າເອົາທຶນສ້າງສາລາໃຫ້ເຮົາມັນສຳເລັດເນາະ. ການໄລຟ໌ສົດນີ້ກໍບໍ່ມີຫຍັງຫຼາຍ ກໍອວຍໄຊໃຫ້ພອນຂອບຄຸນຍາດໂຍມທີ່ເບິ່ງແລ້ວກໍຟັງຄລິບນີ້ເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກຄົນທຸກທ່ານດ້ວຍເທີ້ນ. ສາທຸ. ສຸດທ້າຍນີ້ສາວໂບກໍຂໍເຊີນຊວນເດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ທາງໃນປະເທດ ຫຼື ນອກປະເທດເນາະພີ່ນ້ອງ ທາງ USA ທາງໃດກໍດີເນາະພີ່ນ້ອງ ທີ່ໄດ້ເຂົ້າມາຮັບເບິ່ງຮັບຊົມ ກໍຂໍເຊີນຊວນມາເປັນເຈົ້າພາບເຈົ້າສັດທານຳກັນເດີພີ່ນ້ອງເດີ. ມາເຮັດຊ່ອຍໃຫ້ສຳເລັດໄວໆເນາະພີ່ນ້ອງ. ເພິ່ນວ່າຍັງຂາດທາງໄຟເນາະພີ່ນ້ອງ ທາງຫຼອດໄຟ ປະມານ 20,000 ກວ່າບາດພີ່ນ້ອງ. ເດີ ມາເປັນເຈົ້າພາບເຈົ້າສັດທານຳກັນເດີພີ່ນ້ອງເດີ. ກະຂໍຂອບບຸນຂອບຄຸນທຸກໝ່ອງທຸກບ່ອນທີ່ເຂົ້າມາຮັບເບິ່ງຮັບຊົມພີ່ນ້ອງ. ເຂົ້າມາແລ້ວຢ່າລືມກົດໄລກົດແຊໃຫ້ສາວໂບແດ່ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າພີ່ນ້ອງ ດຽວສາວໂບຊິມາອັບເດດໃຫ້ເບິ່ງຄລິບຕໍ່ໄປພີ່ນ້ອງ. ຄລິບນີ້ຂໍຈົບພຽງເທົ່ານີ້ ໄປແລ້ວ ສະບາຍດີ.